ມື້ນີ້ກະບ່າວສົມບູນເກັບວິວທຳມະຊາດງາມໆ ຍາມເຊົ້າມາຝາກທ່ານຜູ້ຊົມ. ທີ່ພາບທີ່ທ່ານຜູ້ຊົມເຫັນນີ້ແມ່ນຕໍ່ໜ້າເຮືອນບ່າວສົມບູນ, ເຂົ້າໄປຫັ້ນກະແມ່ນເຮືອນຂອງບ່າວສົມບູນ, ອອກມາທາງນີ້ກະແມ່ນເສັ້ນທາງເຂົ້າບ້ານນະ. ມາທາງນີ້ກະໄຮ່ສວນຂອງປະຊາຊົນທີ່ເຂົາເຈົ້າທຳການຜະລິດໃນຊ່ວງນີ້. ຕື່ນມາຍາມເຊົ້າຈັ່ງຊີ້ ສ່ວນຫຼາຍກະໄດ້ຍິນແຕ່ສຽງສັດຮ້ອງນະ, ບໍ່ວ່າຊິເປັນນົກ ເປັນໜູ ຫຼືວ່າເປັນແມງໄມ້ຫຍັງຕ່າງໆ ຮ້ອງສະໜັ່ນຫວັ່ນໄຫວຢູ່ນະ ທຸກໆທິດ ທຸກໆທາງ ກະມີແຕ່ພູແຕ່ຜາເດ້ ອ້ອມຢູ່ໃນບ້ານເຮືອນຂອງບ່າວສົມບູນດຳລົງຊີວິດຢູ່ນີ້ນະ. ຕື່ນມາເຊົ້າກະສູບອາກາດສົດ ກະຮູ້ສຶກມີຄວາມສຸກໜ້ອຍໜຶ່ງ. ຢູ່ກັບປ່າກັບດົງ ຢູ່ກັບທຳມະຊາດ ກໍຈະໄດ້ຍິນແຕ່ສຽງນົກ ສຽງທຳມະຊາດນີ້ແຫຼະ. ບໍ່ຄ່ອຍໄດ້ຍິນດອກສຽງເພງ ສຽງດົນຕີ ຄືຢູ່ໃນເມືອງນະ. ໄດ້ຍິນແຕ່ສຽງແມງໄມ້ຮ້ອງ ແລ້ວກະສຽງສັດປ່າ. ແຕ່ກ່ອນນະ ແຕ່ເຂົາເຈົ້າຍັງບໍ່ທັນຖາງພູໜ່ວຍນີ້ນະ ທ່ານຜູ້ຊົມເອີຍ. ຍາມເຊົ້າໆຈັ່ງຊີ້ນະ ຈະເຫັນສັດປ່າອອກມາກິນເຂົ້າ ຫຼືວ່າກິນເຄື່ອງປູກເຂົາເຈົ້າໄດ໋. ແຕ່ວ່າຕອນນີ້ເຂົາເຈົ້າຖາງສັນພູເຂດລຽບນານີ້ນະ ເຂົາເຈົ້າຖາງເຮັດສວນປູກໝາກພິກ ກະສັດປ່າກະຍົກຍ້າຍໜີຢູ່ບ່ອນອື່ນນຳ ກະບໍ່ສູ້ເຫັນປານໃດຊ່ວງນີ້. ແຕ່ຊ່ວງບ່າວສົມບູນມາຢູ່ເຂດນີ້ໃໝ່ໆນະ ຍາມເຊົ້າຈະເຫັນສັດປ່າລົງມານານີ້ແຫຼະ ມາຫາກິນ ກິນນ້ຳບໍ ຫຼືວ່າກິນເຄື່ອງປູກຂອງຝັງເຂົາເຈົ້ານະ. ບ່າວສົມບູນຖືວ່າຍັງບໍ່ທັນໄດ້ໄປໃສເດີທ່ານຜູ້ຊົມເອີຍ, ຍັງບໍ່ທັນໄດ້ໄປຖ່າຍຄລິບວິຖີຊີວິດໃຫ້ທ່ານຜູ້ຊົມໄດ້ເບິ່ງ ເພາະວ່າວຽກຢູ່ເຮືອນຍັງບໍ່ທັນແລ້ວນະ. ປູກມັນຕົ້ນກະແລ້ວແລ້ວ ແຕ່ວ່າຍັງອີກສັກເຂົ້າໄຮ່ນະ ເລີຍບໍ່ໄດ້ໄປຖ່າຍວິຖີຊີວິດ ກໍເລີຍຖ່າຍເອົາແຕ່ວິວຂ້າງເຮືອນນີ້ແຫຼະ ໃຫ້ທ່ານຜູ້ຊົມໄດ້ເບິ່ງ. ຈຸດນີ້ນະ ຖືວ່າເປັນຈຸດທີ່ເຂົາເຈົ້າຖາງເພື່ອຈະເຮັດໄຮ່ເຮັດສວນນະທ່ານຜູ້ຊົມເອີຍ. ສູງຂະໜາດໃດເຂົາເຈົ້າຖາງກໍດີ. ສັງເກດເບິ່ງ ບ່າວສົມບູນປີນຂຶ້ນມາທ່ານຜູ້ຊົມ. ໂອ້ ບ່າວສົມບູນປີນຂຶ້ນມາແຕ່ລຸ່ມພຸ້ນລະ ຂຶ້ນມາເທິງ ຍາກກວ່ານີ້ ເພື່ອຢາກໄດ້ວິວງາມມາຝາກທ່ານຜູ້ຊົມ ໃຫ້ທ່ານຜູ້ຊົມໄດ້ເຫັນມຸມສູງນະ. ທີ່ທ່ານຜູ້ຊົມເຫັນຂາວໆນະ ແມ່ນເສັ້ນທາງເດີທ່ານຜູ້ຊົມເດີ. ຕົວນັ້ນນະ ເປັນເສັ້ນທາງມາຈາກເຊໂປນ ຖືວ່າອອກຈາກເມືອງເຊໂປນມາຫາຈຸດນີ້ ຈຸດບ້ານນານີ້ ຈຸດນີ້ທ່ານຜູ້ຊົມ ເສັ້ນທາງຕົວນີ້ນະ ມັນຈະມາທາງນີ້. ມາຮອດນີ້ກໍເປັນສາມແຍກ ສາມແຍກກໍໄປທາງນັ້ນກໍເຂົ້າບ້ານຊົນເຜົ່າບລູ. ເຂົ້າໄປນີ້ກະປະມານ 1 ກິໂລແມັດ. ແຕ່ຖ້າໄປທາງນີ້ນະ ໄປເສັ້ນທາງຕົວນີ້ນະທ່ານຜູ້ຊົມ ເປັນເສັ້ນທາງໄປຫວຽດນາມ. ອອກຈາກຈຸດບ່າວສົມບູນຢືນນີ້ໄປຫວຽດນາມນີ້ກະ 4 ຫຼືວ່າ 5 ກິໂລແມັດທ່ານຜູ້ຊົມ. ໄປຮອດດິນຫວຽດ ເຂົ້າເຂດກະປາຍ ເປັນດິນຂອງ ສສ ຫວຽດນາມ. ສຳລັບເຂດນີ້ນະ ເປັນເຂດດິນແຄບນະທ່ານຜູ້ຊົມ. ເນື້ອທີ່ທຳການຜະລິດເຮັດນາມີໜ້ອຍສຸດ ບໍ່ຄືເຂດທົ່ງພຽງນະ. ເຂດນີ້ນີ້ ຖ້າວ່າເຂົາເຈົ້າມີທົ່ງພຽງ ເຂົາເຈົ້າບໍ່ທຳລາຍປ່າໄມ້. ເຂດນີ້ຈະເປັນເຂດທີ່ມີຄວາມອຸດົມສົມບູນທາງດ້ານຊັບພະຍາກອນປ່າໄມ້ຫຼາຍທີ່ສຸດນະ. ແຕ່ວ່າເຂົາເຈົ້າທຳລາຍ ກໍຍ້ອນວ່າມີເຫດຜົນຈຳເປັນແຫຼະທ່ານຜູ້ຊົມ ເຂົາເຈົ້າເຮັດໄຮ່ນະ. ແຕ່ວ່າກໍມີຂອບເຂດປ່າສະຫງວນໄວ້ຢູ່ດອກ ແມ່ນວ່າຈະທຳລາຍປ່າໄມ້ຊະຊາຍດອກທ່ານຜູ້ຊົມເອີຍ. ມີຂອບເຂດ ເຂົາເຈົ້າຈັດສັນເປັນໝ່ອງທຳການຜະລິດ ແລ້ວກະຈັດສັນເປັນປ່າສະຫງວນ. ຄືເຂດເບື້ອງນັ້ນກະຈະເປັນພູ ແລ້ວກະເຊເດ້ ທີ່ທ່ານຜູ້ຊົມເຫັນພູຕົວນັ້ນ ຂ້າມພູໜ່ວຍນັ້ນໄປນະ ຂ້າມໄປພຸ້ນ ະເປັນອີກຈຸດສຸມໜຶ່ງ. ມັນຈະມີເສັ້ນທາງໜຶ່ງລຽບພູເບື້ອງນັ້ນ ແຕ່ວ່າເສັ້ນທາງແຕ່ລະມັນກະໄກທ່ານຜູ້ຊົມ ໂຄ້ງຈາກທາງຈຸດສຸມພະບັງເຂົ້າໄປ ເດີນທາງປະມານ 2 ຊົ່ວໂມງ. ແຕ່ຖ້າເຮົາຂ້າມພູເບື້ອງນີ້ໄປຫັ້ນບໍ່ໄດ້ດົນ ຂ້າມໄປກະຮອດໂລດ ກະໃຊ້ເວລາແຕ່ 30 ນາທີ ເປັນຈຸດສຸມລາໂກເບື້ອງນັ້ນນະ ຂ້າມພູໂຕນີ້ໄປ. ພູໂຕນີ້ແມ່ນເປັນພູຈອດກັບພູພະວັງເດີທ່ານຜູ້ຊົມ. ພູໃຫຍ່ໆ ທ່ານຜູ້ຊົມເຫັນນີ້ ພູໂຕນີ້ນະ ມັນຍາວຢຽດໄປເລີຍ ຍາວຈົນຮອດຈຸດສຸມພະບັງ. ພູນີ້ເປັນພູພະບັງເດີທ່ານຜູ້ຊົມ. ເອົາ ຈັ່ງຊັ້ນແຫຼະ ຄລິບນີ້ກະເປັນຄລິບສັ້ນໆເດີທ່ານຜູ້ຊົມ. ບ່າວສົມບູນຂໍຝາກທ່ານຜູ້ຊົມກົດໄລ້ ກົດແຊ ແລະ ກົດຕິດຕາມ ເພື່ອໃຫ້ກຳລັງໃຈບ່າວສົມບູນຕື່ມ ເພາະວ່າບ່າວສົມບູນບໍ່ໄດ້ໄປຖ່າຍຄລິບທາງໃດ ກໍເລີຍເອົາແຕ່ວິວທຳມະຊາດຂ້າງເຮືອນທີ່ບ່າວສົມບູນຢູ່ນີ້ແຫຼະ ມາຝາກມາຊົມ ໃຫ້ທ່ານຜູ້ຊົມໄດ້ເບິ່ງຄວາມສວຍສົດງົດງາມຂອງທຳມະຊາດເຂດນີ້. ຂໍຂອບໃຈທ່ານຜູ້ຊົມທີ່ຮັບຊົມຄລິບບ່າວສົມບູນຈົນຈົບ. ຂໍຂອບໃຈ.